ເຊື່ອວ່າຫຼາຍໆຄົນເຄີຍສົງໄສຄືກັນ, ຢູ່ໃນໂລກນີ້ມີທັກສະຢູ່ຫຼາຍຢ່າງທີ່ເຮົາຈຳເປັນຕ້ອງຮູ້, ແຕ່ວ່າໂຮງຮຽນບໍ່ເຄີຍສອນ. ບໍ່ວ່າຈະເປັນເລື່ອງການເງິນ, ຄວາມສຳພັນ ຫຼື ແມ່ນແຕ່ການດູແລຕົນເອງ ແລະ ຍັງມີອີກຫຼາຍໆເລື່ອງທີ່ເຮົາລອງຜິດລອງຖືກ, ແຕ່ຖ້າເຮົາມີຄວາມຮູ້ເຫຼົ່ານີ້ເອົາໄວ້ກ່ອນ, ມັນກໍຄົງຈະດີກັບຊີວິດຫຼາຍຂຶ້ນ. ແລະ ນີ້ກໍຄື 20 ທັກສະທີ່ຈະຊ່ວຍເຮັດໃຫ້ຊີວິດຂອງເຮົາດີຂຶ້ນ. ເຮົາມາເບິ່ງນຳກັນ, ທັກສະໃດທີ່ເຮົາມີຢູ່ແລ້ວ ແລະ ທັກສະໃດທີ່ເຮົາຈຳເປັນຈະຕ້ອງຝຶກຝົນເພີ່ມ. ຂໍ້ທີໜຶ່ງ, ການຈັດການການເງິນໃຫ້ເປັນ. ເມື່ອເວົ້າເຖິງເລື່ອງເງິນ, ຫາເງິນເກັ່ງພຽງຢ່າງດຽວອາດຈະບໍ່ພຽງພໍ, ແຕ່ເຮົາຕ້ອງຮູ້ວິທີການນຳໃຊ້ມັນອີກ. ຕົວຢ່າງງ່າຍໆກໍຄື ແບ່ງເງິນຈຳນວນໜຶ່ງເອົາໄວ້ກ່ອນທີ່ຈະໃຊ້ ຫຼື ມີເງິນສຳຮອງ, ອາດຈະເປັນເງິນສຸກເສີນ. ເມື່ອຟັງແບບນີ້ແລ້ວ, ຫຼາຍຄົນອາດຈະບອກວ່າມັນກໍເປັນເລື່ອງທຳມະດາ, ແຕ່ເຊື່ອເຖີດວ່າວິທີການນີ້ແຫຼະສາມາດຊ່ວຍຄົນຫຼາຍໆຄົນເອົາໄວ້ໄດ້ແລ້ວ. ຕົວຢ່າງ, ສົມມຸດວ່າໂທລະສັບຂອງເຮົາເພກະທັນຫັນ, ແຕ່ເຮົາມີເງິນສຸກເສີນເອົາໄວ້ແລ້ວ, ເຮົາກໍຈະບໍ່ກັງວົນກ່ຽວກັບເລື່ອງການເງິນ. ຂໍ້ທີສອງ, ການບໍລິຫານເວລາ. ເຊື່ອວ່າທຸກຄົນມີເວລາ 24 ຊົ່ວໂມງເທົ່າກັນ, ແຕ່ເປັນຫຍັງບາງຄົນຈຶ່ງສາມາດເຮັດໄດ້ຫຼາຍໆຢ່າງ? ຄຳຕອບກໍຄື ເຂົາສາມາດບໍລິຫານເວລາຂອງເຂົາໄດ້. ຄົນເຫຼົ່ານີ້ສ່ວນຫຼາຍເຂົາຈະຕື່ນມາແຕ່ເຊົ້າ, ວາງແຜນວຽກແບບຄ່າວໆວ່າມື້ນີ້ຈະຕ້ອງເຮັດຫຍັງແດ່, ເພື່ອຈະຊ່ວຍເຮັດໃຫ້ສາມາດເຮັດວຽກໄດ້ດີຂຶ້ນແບບບໍ່ຫຼຸດໂຟກັສ. ຢ່າງງ່າຍໆ, ລອງຕັ້ງເປົ້າໝາຍວ່າຈະຢຸດຫຼິ້ນໂຊຊຽວວັນລະ 1 ຊົ່ວໂມງ, ແລ້ວເອົາເວລາທີ່ເຫຼືອໄປເຮັດບາງຢ່າງທີ່ເປັນປະໂຫຍດ. ຂໍ້ທີສາມ, ການເຮັດອາຫານກິນເອງແບບງ່າຍໆ. ເຮົາບໍ່ຈຳເປັນຈະຕ້ອງແບບເປັນເຊຟຝີມືດີ, ເຮັດເມນູງ່າຍໆ ຕົວຢ່າງ ເຮັດໄຂ່ດາວ, ຂົ້ວຜັກ, ພຽງເທົ່ານີ້ແຫຼະ ມັນກໍສາມາດຊ່ວຍຊີວິດເຮົາໄດ້ຫຼາຍຂຶ້ນ. ການເຮັດອາຫານກິນເອງ ມັນກໍຈະຊ່ວຍເຮັດໃຫ້ເຮົາປະຢັດງົບ, ປະຢັດເງິນ ຫຼື ເຜື່ອວ່າມື້ໃດມື້ໜຶ່ງອາດຈະບໍ່ມີຄົນເຮັດໃຫ້ກິນ. ຕົວຢ່າງ, ສົມມຸດວ່າເຮົາເກີດຫິວຕອນເດິກໆ ແລ້ວໄປຫາກິນທາງນອກ, ຮ້ານໃດກໍປິດໝົດ, ເຮົາກໍຈຳເປັນຈະຕ້ອງເຮັດໄຂ່ດາວກິນກໍໄດ້. ຂໍ້ທີສີ່, ການປະຕິເສດໃຫ້ເປັນ. ໃນໂລກນີ້ເຮົາບໍ່ຈຳເປັນຈະຕ້ອງຕອບຮັບທຸກຢ່າງ, ບາງຄັ້ງເຮົາກໍຈຳເປັນຈະຕ້ອງປະຕິເສດ. ການປະຕິເສດຄືການປົກປ້ອງຕົນເອງແບບເຮັດໃຫ້ເຮົາບໍ່ຮູ້ສຶກຜິດ ຖ້າຕ້ອງປະຕິເສດໃນສິ່ງທີ່ເຮັດໃຫ້ເຮົາເດືອດຮ້ອນ. ຕົວຢ່າງ, ສົມມຸດວ່າໝູ່ພາເຮົາໄປທ່ຽວ, ໄປຫຼິ້ນ, ໄປສັງສັນ, ແຕ່ເຮົາເຮັດວຽກຂອງເຮົາຍັງບໍ່ແລ້ວ, ເຮົາກໍຈຳເປັນຈະຕ້ອງປະຕິເສດ ເພື່ອເຮັດໃຫ້ວຽກຂອງເຮົາສຳເລັດເສຍກ່ອນ. ການປະຕິເສດແບບນີ້ກໍຖືວ່າເປັນເລື່ອງທີ່ດີ. ຂໍ້ທີຫ້າ, ການສ້ອມແປງສິ່ງຂອງເລັກໆນ້ອຍໆ. ທັກສະນີ້ຖືວ່າເປັນທັກສະທີ່ສຳຄັນ, ເຊິ່ງເຮົາບໍ່ຈຳເປັນຈະຕ້ອງໄປຈ້າງຊ່າງຝີມືດີທຸກຄັ້ງ. ຕົວຢ່າງ, ການປ່ຽນຫຼອດໄຟ ຫຼື ການປ່ຽນລູກບິດປະຕູ. ລອງຈິນຕະນາການເບິ່ງວ່າ ຖ້າກະດຸມເສື້ອຂາດກ່ອນທີ່ເຮົາຈະປະຊຸມສຳຄັນ, ຖ້າເຮົາຫຍິບເອງໄດ້, ເຮົາກໍບໍ່ຈຳເປັນຈະຕ້ອງເພິ່ງພາຊ່າງຝີມືອາຊີບ. ຂໍ້ທີຫົກ, ທັກສະການລົມກັບຄົນທີ່ເຮົາບໍ່ຮູ້ຈັກ. ເຮົາບໍ່ມີທາງຮູ້ເລີຍວ່າຄົນທີ່ເຂົ້າມາຈະເປັນໂອກາດທີ່ດີໃນຊີວິດ, ແຕ່ການລົມກັບຄົນແປກໜ້າ ຫຼື ຄົນໃໝ່ໆ ອາດຈະເຮັດໃຫ້ເຮົາໄດ້ໝູ່ໃໝ່ ຫຼື ແມ້ແຕ່ໂອກາດວຽກທີ່ດີ. ຕົວຢ່າງ, ຖ້າເຮົາໄປງານສຳມະນາແລ້ວກ້າທັກຄົນຂ້າງໆ, ອາດຈະໄດ້ຮູ້ຈັກຄົນທີ່ຊ່ວຍເຮັດໃຫ້ຊີວິດຂອງເຮົາກ້າວໜ້າຂຶ້ນກໍໄດ້. ຂໍ້ທີເຈັດ, ການຂໍໂທດ ແລະ ໃຫ້ອະໄພ. ໃນໂລກນີ້ບໍ່ມີໃຜສົມບູນແບບ, ເຮົາທຸກຄົນຕ່າງກໍເຄີຍຜິດພາດ. ການຂໍໂທດຈາກໃຈ ແລະ ການໃຫ້ອະໄພຄົນອື່ນ ຈະຊ່ວຍເຮັດໃຫ້ຊີວິດຂອງເຮົາເບົາຂຶ້ນ. ຕົວຢ່າງ, ຖ້າເຮົາພາດໄປຕຳໜິໝູ່ແບບບໍ່ໄດ້ຕັ້ງໃຈ, ຖ້າໃນກໍລະນີນີ້ ເຮົາກໍຕ້ອງຂໍໂທດ ແລ້ວເວົ້າອອກໄປວ່າ ເຮົາຂໍໂທດ, ເຮົາບໍ່ໄດ້ຕັ້ງໃຈ, ເຊິ່ງມັນອາດຈະຊ່ວຍຮັກສາຄວາມສຳພັນ. ຂໍ້ທີແປດ, ການດູແລສຸຂະພາບຕົວເອງ. ໃນໂລກນີ້ບໍ່ມີໃຜສາມາດດູແລເຮົາໄດ້ດີເທົ່າກັນກັບເຮົາດູແລຕົນເອງ, ບໍ່ວ່າຈະເປັນການພັກຜ່ອນໃຫ້ພຽງພໍ, ດື່ມນ້ຳໃຫ້ຫຼາຍຂຶ້ນ ຫຼື ແມ່ນແຕ່ການຂະຫຍັນອອກກຳລັງກາຍ. ຕົວຢ່າງ, ຖ້າເຮົາຮູ້ສຶກເຈັບຫຼັງ ຫຼື ເຈັບແອວ, ນັ້ນໝາຍຄວາມວ່າເຖິງເວລາທີ່ເຮົາຈະຕ້ອງຍືດກ້າມເນື້ອ ຫຼື ປ່ຽນທ່ານັ່ງໃນການເຮັດວຽກ. ຂໍ້ທີເກົ້າ, ຈັດໂຕະເຮັດວຽກໃຫ້ເປັນລະບຽບ. ຖ້າໂຕະເຮັດວຽກຂອງເຮົາຍັງບໍ່ເປັນລະບຽບ, ນັ້ນໝາຍຄວາມວ່າຈິດໃຈຂອງເຮົາກໍມີເລື່ອງກັງວົນຢູ່. ຈັດໂຕະໃຫ້ເປັນລະບຽບ, ມັນຈະຊ່ວຍເຮັດໃຫ້ສະໝອງຂອງເຮົາໂລ່ງຂຶ້ນ. ຕົວຢ່າງ, ຖ້າເຮົາໄປວຽກຕອນເຊົ້າ, ເຫັນໂຕະບ່ອນເຮັດວຽກມັນເປັນລະບຽບ, ມັນກໍຈະຊ່ວຍເຮັດໃຫ້ເຮົາຢາກຈະເຮັດວຽກຫຼາຍຂຶ້ນ. ຂໍ້ທີ 10, ການເຈລະຈາຕໍ່ລອງແບບມີກົນລະຍຸດ. ໃນເລື່ອງຂອງການເຈລະຈາຕໍ່ລອງ, ບໍ່ວ່າຈະເປັນເລື່ອງວຽກ, ເງິນເດືອນ ຫຼື ແມ່ນແຕ່ການຊື້ສິນຄ້າ, ຖ້າເຮົາຮູ້ຈັກຕໍ່ລອງແບບນຸ້ມນວນແຕ່ໄດ້ຜົນ, ນີ້ແຫຼະເປັນທັກສະທີ່ເຮົາຄວນມີ. ຕົວຢ່າງ, ຖ້າຫາກວ່າເຮົາຊື້ສິນຄ້າລາຄາຄ່ອນຂ້າງແພງ, ໃຫ້ເຮົາລອງຖາມພະນັກງານເບິ່ງວ່າມີສ່ວນຫຼຸດບໍ່, ເຊິ່ງບາງທີກໍອາດຈະສາມາດຫຼຸດໄດ້. ຂໍ້ທີ 11 ການຄວບຄຸມອາລົມ. ທັກສະນີ້ຖືວ່າເປັນທັກສະທີ່ສຳຄັນຫຼາຍ, ຈຳເປັນຕ້ອງມີ. ຖ້າເຮົາອາລົມຮ້ອນຈົນເກີນໄປ, ອາດຈະເຮັດໃຫ້ເຮົາຕັດສິນໃຈຜິດພາດໄດ້ງ່າຍ. ພະຍາຍາມຝຶກໃຫ້ຕົນເອງໃຈເຢັນ, ຄິດກ່ອນທີ່ຈະຕອບໂຕ້. ຕົວຢ່າງ, ຖ້າເຮົາເຈີຄອມເມັນແຮງໆໃນໂຊຊຽວ, ແທນທີ່ຈະຕອບໂຕ້ກັບທັນທີ, ໃຫ້ເຮົາລອງຢຸດຫາຍໃຈເລິກໆ ແລ້ວຄິດໃຫ້ຮອບຄອບກ່ອນທີ່ຈະຕອບ. ຂໍ້ທີ 12 ການຟັງຢ່າງຕັ້ງໃຈ. ບາງຄັ້ງຄົນທີ່ຢູ່ອ້ອມຮອບຕົວຂອງເຮົານີ້ແຫຼະ, ເຂົາແຄ່ຕ້ອງການຄົນບາງຄົນຕັ້ງໃຈຟັງເຂົາແບບຈິງໆຈັງໆ, ບໍ່ແມ່ນຟັງເພື່ອທີ່ຕົນເອງຈະໄດ້ມີໂອກາດເປັນຄົນເວົ້າຕໍ່. ຕົວຢ່າງ, ເວລາໝູ່ມາປຶກສາ ຫຼື ລະບາຍຫຍັງໃຫ້ຟັງ, ໃຫ້ເຮົາຕັ້ງໃຈຟັງ, ງຶກຫົວ ແລະ ບໍ່ຕັດສິນ. 13 ຮຽນຮູ້ຈາກຄວາມລົ້ມເຫຼວ. ທຸກຄັ້ງທີ່ເຮົາຜິດພາດ ຫຼື ລົ້ມເຫຼວ, ໃຫ້ເຮົາຫາທາງລຸກຂຶ້ນໃຫ້ໄວ, ເພາະທຸກຄວາມຜິດພາດມັກຈະມີບົດຮຽນຊ້ອນຢູ່ໃນນັ້ນສະເໝີ. ຕົວຢ່າງ, ທຸລະກິດ ຫຼື ວຽກທີ່ເຮົາເຮັດຢູ່ ມັນມີແວວທີ່ຈະບໍ່ຄ່ອຍດີ. ແທນທີ່ເຮົາຈະຈົມປັກຢູ່ກັບມັນ, ໃຫ້ເຮົາລອງຫາທາງຮຽນຮູ້ບາງສິ່ງບາງຢ່າງຈາກມັນ. 14 ການໃຫ້ຄວາມສຳຄັນກັບຄວາມສຸກຂອງຕົວເອງ. ເຮົາບໍ່ຈຳເປັນຕ້ອງເຮັດໃຫ້ທຸກຄົນພໍໃຈ. ເຮົາຕ້ອງຮຽນຮູ້ທີ່ຈະຖາມຕົນເອງວ່າ ເຮົາມີຄວາມສຸກກັບສິ່ງທີ່ເຮົາເຮັດຢູ່ຫຼືບໍ່? ຕົວຢ່າງ, ຖ້າວຽກທີ່ເຮົາເຮັດຢູ່ ມັນເຮັດໃຫ້ເຮົາຮູ້ສຶກບໍ່ສະບາຍໃຈຢູ່ຕະຫຼອດເວລາ, ອາດຈະເຖິງເວລາແລ້ວທີ່ເຮົາຈະຕ້ອງຊອກຫາວຽກໃໝ່. 15 ການສື່ສານໃຫ້ຊັດເຈນ. ບາງຄັ້ງການສື່ສານຂອງເຮົາກໍຈຳເປັນຈະຕ້ອງເວົ້າອອກໄປແບບຕົງໆ ແຕ່ຕ້ອງສຸພາບ, ມັນຈະຊ່ວຍເຮັດໃຫ້ເຮົາສາມາດເຂົ້າໃຈກັນໄດ້ງ່າຍຂຶ້ນ. ຕົວຢ່າງ, ແທນທີ່ຈະເວົ້າວ່າ ດຽວເຮັດໃຫ້ ແລ້ວເຮົາກໍລືມ, ແຕ່ໃຫ້ເຮົາປ່ຽນແລ້ວເວົ້າວ່າ ຂໍເວລາ 1 ຊົ່ວໂມງ, ດຽວເຮັດໃຫ້ເລີຍ. 16 ການເບິ່ງໂລກໃນແງ່ດີ. ຊີວິດຂອງຄົນເຮົາມັນບໍ່ໄດ້ງ່າຍສະເໝີໄປ, ແຕ່ການຄິດບວກຊ່ວຍເຮັດໃຫ້ເຮົາສາມາດຜ່ານບັນຫາຕ່າງໆໄດ້ງ່າຍຂຶ້ນ. ຕົວຢ່າງ, ຖ້າມື້ໃດມື້ໜຶ່ງເຮົາເຈີເລື່ອງລາວທີ່ບໍ່ຄ່ອຍດີ, ໃຫ້ເຮົາລອງຖາມຕົນເອງວ່າ ເລື່ອງນີ້ມັນກຳລັງສອນຫຍັງໃຫ້ກັບເຮົາ? 17 ການຕັ້ງເປົ້າໝາຍ ແລະ ເຮັດໃຫ້ສຳເລັດ. ການຕັ້ງເປົ້າໝາຍບໍ່ຈຳເປັນຈະຕ້ອງເປັນເປົ້າໝາຍທີ່ຍິ່ງໃຫຍ່ ຫຼື ເລີດຫຼູ. ອາດຈະເປັນເປົ້າໝາຍນ້ອຍໆ, ແຕ່ວ່າມັນສາມາດເຮັດໄດ້ແທ້. ຕົວຢ່າງ, ຖ້າເຮົາຕັ້ງເປົ້າໝາຍຢາກອ່ານໜັງສືໃຫ້ໄດ້ 12 ເຫຼັ້ມຕໍ່ປີ, ໃຫ້ເຮົາເລີ່ມອ່ານຈາກ 10 ໜ້າຕໍ່ມື້ເສຍກ່ອນ. 18 ການສ້າງຄວາມສຳພັນທີ່ດີ. ຄົນທຸກຄົນທີ່ຢູ່ອ້ອມຮອບໂຕຂອງເຮົາ ລ້ວນແລ້ວແຕ່ມີຜົນຕໍ່ຊີວິດຂອງເຮົາ. ເພາະສະນັ້ນ, ຢ່າລືມດູແລຄວາມສຳພັນກັບຄົນເຫຼົ່ານັ້ນໃຫ້ດີ. 19 ການຮັກຕົວເອງ. ເຮົາບໍ່ຈຳເປັນຕ້ອງສົມບູນແບບ, ແຄ່ເປັນຕົວເອງໃນເວີຊັນທີ່ດີທີ່ສຸດກໍພໍ. 20 ກ້າທີ່ຈະເລີ່ມຕົ້ນໃໝ່. ຢ່າລໍຖ້າໃຫ້ທຸກຢ່າງພ້ອມ 100 ເປີເຊັນ, ເພາະບາງຄັ້ງການລົງມືຄືວິທີທີ່ດີທີ່ສຸດໃນການຮຽນຮູ້. ທັກສະທີ່ເຮົາແບ່ງປັນມາທັງໝົດນີ້, ເບິ່ງແລ້ວມັນອາດຈະເປັນທັກສະເລັກໆນ້ອຍໆ, ແຕ່ເມື່ອເຮົາລວມເຂົ້າກັນແລ້ວ, ມັນອາດຈະຊ່ວຍເຮັດໃຫ້ຊີວິດຂອງເຮົາດີຂຶ້ນ. ແລ້ວໝູ່ເພື່ອນເດ ມີທັກສະໃດແດ່? ຮ່ວມແບ່ງປັນປະສົບການກັບພວກເຮົາລອງເບິ່ງ.